ສິ່ງທີ່ວ່າຈະໄດ້ແກ້ໄຂໄວທີ່ສຸດນັ້ນກໍຄື ໜຶ່ງ ເລື່ອງຂອງເຈົ້າຫັ້ນ ໃນເມື່ອມາຖາມເຈົ້ານີ້ແລ້ວ ເຈົ້າກໍມັກແທ້ໆເນາະ ຕັດສິນໃຈຈັກລູກຜູ້ຊາຍຕົວຈິງເນາະ. ໂດຍ. ບໍ່ຕິບໍ່ຫິ ແນວໃດກໍຊິເອົາແມ່ນບໍ່? ຕິຫຍັງ ມັນຕິ. ຄັນວ່າເປັນແນວນີ້ແລ້ວ ແນວນີ້ເດີ ຊັ້ນມື້ນີ້ຫຼັງຈາກຂ້ອຍໄປຖາມອີ່ຫຼີເບິ່ງເນາະ ຄັນອີ່ຫຼີມັນ ໂອ້ ແນວໃດກໍຊິເອົາ ແນວໃດກໍຊິຮັກຫັ້ນແຫຼະ ພວກເຈົ້າທັງສອງຮັກເອົາແທ້ໆນີ້ນະ ແລ້ວກໍຊິແມ່ນ ກໍຊິພາກັນໄປຫາພໍ່ແມ່ ໄປມື້ນີ້ເລີຍເດ້ ເພາະຄັນເທິງເພິ່ນກໍໂທມາຫາມື້ນີ້ແລ້ວ ໄປຫາພໍ່ແມ່ແລ້ວໄປໂອ້ໄປລົມ ສຳຄັນແລ້ວກໍມອບໃຫ້ເຈົ້າຫັ້ນແຫຼະ ມອບໃຫ້ເຈົ້າວ່າ ໄປບອກພໍ່ແມ່ຫັ້ນວ່າ ໂອ້ ດຽວນີ້ເຮັດຈັ່ງໃດ ທາງຄັນເທິງເພິ່ນກະ ນ້ອງບຸນນຳເພິ່ນກະສະເໜີຂຶ້ນໄປແລ້ວ ການສະເໜີຂຶ້ນໄປນີ້ກະຍ້ອນວ່າ ຂ້ອຍນີ້ແຫຼະ ຄວາມຮັກຄວາມມັກຂອງຂ້ອຍ ຈຶ່ງໄດ້ສະເໜີຂຶ້ນ ກໍບໍ່ແມ່ນຜູ້ໃດບັງຄັບ ເຈົ້າກໍເວົ້າຄວາມຈິງເດ້ ຂ້ອຍກໍບໍ່ໄດ້ບັງຄັບເຈົ້າອີກເດ້ ມາຮອດຈຸດນີ້ນະ ເຈົ້າຊິເອົາເຈົ້າກໍເອົາ ເຈົ້າບໍ່ເອົາເຈົ້າກໍຄືວ່າແນວນີ້ນະ ດຽວນີ້ເພິ່ນວ່າຊີ້ ຄັນວ່າຈະເອົາ ແລ້ວມັນຕັດສິນໃຈໃຫ້ໄປຫາພໍ່ແມ່ຫັ້ນ ເຮັດໃບສູ່ຂໍເອົາ ໃຫ້ເພິ່ນມາຂໍໃບສູ່ຂໍຮ່າງອີ່ຫຍັງຕ່າງ ແລ້ວມັນຢູ່ບ້ານທີ່ມີໝົດແລ້ວ ທາງໃນບ້ານຂ້ອຍປະສານໄວ້ໝົດແລ້ວ. ສະບາຍດີຕອນເຊົ້າອ້າຍເຟືອງ ໄປນັ່ງນີ້ມີວຽກລົມ ຖືວ່າທັກທາຍສະບາຍດີກັນພີ່ນ້ອງເອີຍເນາະ ຖືວ່າ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ບ່າວບຸນນຳກໍຈະໄດ້ໂອ້ໄດ້ລົມອ້າຍເຟືອງເນາະ ເພາະວ່າຫຼັງຈາກທີ່ກອງປະຊຸມເຮົາເດີອ້າຍເດີ ຄືແນວນີ້ແຫຼະ ຫຼັງຈາກທີ່ກອງປະຊຸມເຮົານີ້ສຳເລັດໃນການປະຊຸມຄືມື້ນັ້ນເນາະ ຫຼັງຈາກທີ່ວ່ານ້ອງກໍໄດ້ສະເໜີໄປກ່ຽວກັບວ່າເລື່ອງລາວຂອງອ້າຍຫັ້ນແຫຼະ ວ່າຊັ້ນຊະເນາະ ວ່າຈະເຮັດແນວໃດອີ່ຫຍັງຕ່າງ ດຽວນີ້ຫັ້ນທາງຂັ້ນເທິງເພິ່ນກໍແນະນຳມາແລ້ວ ດຽວນີ້ມີຄຳຕອບມາແລ້ວ ມີຄຳຕອບມາແລ້ວ ຖືວ່າຮີບດ່ວນທີ່ສຸດເລີຍ. ແນວນີ້ ຢາກຖາມກ່ຽວກັບອັນ ຖາມຈາກໃຈຈິງເລີຍເນາະ ຖືວ່າສາວລີມັນກໍຂຶ້ນກັບນ້ອງນີ້ແຫຼະ ຂຶ້ນກັບນ້ອງອີ່ຫຍັງຕ່າງຫັ້ນແຫຼະ ໄດ້ໂອ້ໄດ້ລົມກັນ ຖືວ່າດຽວນີ້ຫັ້ນ ຢາກຖາມກັນຫັ້ນນະ ຈັ່ງໃດ ອ້າຍກະມັກສາວລີຢູ່ຫວາ? ມັກ. ມັກແມ່ນບໍ່? ມັກແລ້ວກໍ ກະບໍ່ຕິບໍ່ຫິບໍ່ຫຍັງວ່າສາວລີນີ້ເປັນຄົນປ່າ ເປັນຄົນທຸກຄົນຍາກຫຍັງຕິ? ບໍ່ຕິຫຍັງ. ບໍ່ຕິລະ. ດຽວນີ້ຫັ້ນ ແນວໃດກະຊິເອົາແມ່ນບໍ່? ກະຖືວ່າອັນນີ້ບໍ່ມີໃຜບັງຄັບແມ່ນບໍ່? ໂດຍ. ຄັນບໍ່ມີໃຜບັງຄັບແລ້ວແນວນີ້ ດຽວນີ້ຫັ້ນຂັ້ນເທິງເພິ່ນກະໄດ້ເປັນຫ່ວງເປັນໃຍຫັ້ນແຫຼະ. ອັນທີໜຶ່ງ ທີ່ວ່ານ້ອງສະເໜີໄປກໍເປັນຜົນໝົດຫັ້ນແຫຼະເນາະ. ສິ່ງທີ່ວ່າຈະໄດ້ແກ້ໄຂໄວທີ່ສຸດນັ້ນກໍຄື ໜຶ່ງ ເລື່ອງຂອງເຈົ້າຫັ້ນ ອັນທີສອງ ວ່າເລື່ອງຂອງສັງກະສີຫັ້ນ ແນ່ ເພິ່ນກໍເປັນຫ່ວງເປັນໃຍທີ່ສຸດໃດ໋. ສ່ວນອື່ນໆກໍຊິຕາມມາ ຕາມມາ. ຂໍ້ສະເໜີກໍມີຢູ່ເທົ່າໃດເກາະ ມື້ນັ້ນຫົກເຈັດຂໍ້ພຸ້ນແຫຼະເນາະ. ໜຶ່ງ ວ່າເລື່ອງອ້າຍເຟືອງ, ສອງ ວ່າເລື່ອງເຮືອນຮົ້ວ, ສາມ ວ່າເລື່ອງດິນໄຮ່ດິນນາຫັ້ນ ຈະເອົາທຶນໃສມາສ້າງໄຮ່ສ້າງນາຫັ້ນ, ສີ່ ກໍວ່າເລື່ອງ ເພາະຕ້ອງເລື່ອງນີ້ຕ້ອງມີອີ່ຫຍັງເກາະ ມີບັດທຸກຍາກ ເວລາເຈັບເປັນເຮົາຈະບໍ່ໃຫ້ໄດ້ເສຍເງິນວ່າຊັ້ນຊະ ເຮົາເປັນຄົນທຸກເດ້. ຫ້າ ວ່າເລື່ອງທຶນການສຶກສາຂອງນ້ອງເຕົ້າ, ຫົກ ວ່າເລື່ອງໄຟຟ້າເນາະ ມີຫຍັງຕື່ມບັດນີ້ ກໍຊິປະມານນັ້ນແຫຼະ ຫຼາຍໆຢ່າງ. ແຕ່ວ່າຈະຖາມວ່າຈະໃຫ້ແກ້ໄຂໝົດໄດ້ບໍ່ ມັນກະຄ່ອນຂ້າງຈະຍາກເນາະ ໂດຍສະເພາະກໍຄືບາງຢ່າງທີ່ແກ້ໄດ້ເພິ່ນກໍແກ້ວ່ອງໄວ ບາງຢ່າງທີ່ວ່າຍັງຄ້າງໆຄາໆ ເພິ່ນກໍຊິໄດ້ຄ່ອຍແກ້ໄຂກັນຫັ້ນແຫຼະພີ່ນ້ອງ ຄ່ອຍເບິ່ງທິດທາງຫັ້ນແຫຼະ ໃຫ້ເຂົ້າໃຈນຳກັນ. ແຕ່ວ່າມື້ນີ້ ບັດນີ້ກໍຊິມາເວົ້າເລື່ອງເຈົ້ານີ້ ແຕ່ກໍຊິໄປຖາມເບິ່ງສາວລີຕື່ມ ສາວລີລາວນອນບໍ່ທັນຕື່ນເທື່ອເນາະ. ຕື່ນແລ້ວ. ຕື່ນແລ້ວນີ້ ກໍຊິໃຫ້ຂຶ້ນເດີ ກໍສະວ່າມີລູກເນາະ. ອັນນັ້ນໄປຖາມລາວຕື່ມ ຂ້ອຍຈຶ່ງຢາກຖາມແບບບໍ່ຢາກໃຫ້ສ່ອງໜ້າກັນຫັ້ນນະ ຢາກຖາມເຈົ້າເບິ່ງກ່ອນ. ຖືວ່າຈະບໍ່ແມ່ນການບັງຄັບນີ້ ມັນບໍ່ແມ່ນການບັງຄັບອີ່ຫຼີເດ້ ເພາະມັນທີ່ຜ່ານມາກໍບໍ່ໄດ້ບັງຄັບ ແຕ່ມັນຫາກຜິດພາດໄປຫຼາຍ ກໍຄືເຈົ້າຮູ້ແຫຼະ ບັກໄຫຼຫັ້ນນະ ມັນສ້າງບັນຫາ ສ້າງເສຍໜ້າເສຍຕາ ຂາຍໜ້າຂາຍຕາທີ່ສຸດເດ້ ທີ່ຜ່ານມານະ. ຕັດສິນໃຈສ້າງອັນແຕ່ງງອກແຕ່ງງານຂຶ້ນມາ ຖືກຕ້ອງຕາມປະເພນີ ແຕ່ລະແລ້ວມັນກໍພາດຍ້ອນແບບນີ້. ດຽວນີ້ໃນເມື່ອມາຖາມເຈົ້ານີ້ແລ້ວ ເຈົ້າກໍມັກແທ້ໆເນາະ ຕັດສິນໃຈຈັກລູກຜູ້ຊາຍຕົວຈິງເນາະ. ໂດຍ. ບໍ່ຕິບໍ່ຫິ ແນວໃດກໍຊິເອົາແມ່ນບໍ່? ຕິຫຍັງ ມັນຕິ ຄັນວ່າເປັນແນວນີ້ແລ້ວ ແນວນີ້ເດີ ຊັ້ນມື້ນີ້ຫຼັງຈາກຂ້ອຍໄປຖາມອີ່ຫຼີເບິ່ງເນາະ ຄັນອີ່ຫຼີມັນ ໂອ້ ແນວໃດກໍຊິເອົາ ແນວໃດກໍຊິຮັກຫັ້ນແຫຼະ ພວກເຈົ້າທັງສອງຮັກເອົາແທ້ໆນີ້ນະ ແລ້ວກໍຊິແມ່ນ ກໍຊິພາກັນໄປຫາພໍ່ແມ່ ໄປມື້ນີ້ລະເດ້ ເພາະຄັນເທິງເພິ່ນກໍໂທມາຫາມື້ນີ້ແລ້ວ ໄປຫາພໍ່ແມ່ແລ້ວໄປໂອ້ໄປລົມ ສຳຄັນແລ້ວກໍມອບໃຫ້ເຈົ້າຫັ້ນແຫຼະ ມອບໃຫ້ເຈົ້າວ່າ ໄປບອກພໍ່ແມ່ຫັ້ນວ່າ ໂອ້ ດຽວນີ້ເຮັດຈັ່ງໃດ ທາງຄັນເທິງເພິ່ນກະ ນ້ອງບຸນນຳເພິ່ນກະສະເໜີຂຶ້ນໄປແລ້ວ ການສະເໜີຂຶ້ນໄປນີ້ກະຍ້ອນວ່າຂ້ອຍນີ້ແຫຼະ ຄວາມຮັກຄວາມມັກຂອງຂ້ອຍ ຈຶ່ງໄດ້ສະເໜີຂຶ້ນ ກໍບໍ່ແມ່ນຜູ້ໃດບັງຄັບ ເຈົ້າກໍເວົ້າຄວາມຈິງເດ້ ຂ້ອຍກໍບໍ່ໄດ້ບັງຄັບເຈົ້າອີກເດ້ ມາຮອດຈຸດນີ້ນະ ເຈົ້າຊິເອົາເຈົ້າກໍເອົາ ເຈົ້າບໍ່ເອົາເຈົ້າກໍຄືວ່າແນວນີ້ນະ ດຽວນີ້ເພິ່ນວ່າຊີ້ ຄັນວ່າຈະເອົາ ແລ້ວມັນຕັດສິນໃຈໃຫ້ໄປຫາພໍ່ແມ່ຫັ້ນ ເຮັດໃບສູ່ຂໍເອົາ ໃຫ້ເພິ່ນມາຂໍໃບສູ່ຂໍຮ່າງອີ່ຫຍັງຕ່າງ ແລ້ວມັນຢູ່ບ້ານທີ່ມີໝົດແລ້ວ ທາງໃນບ້ານຂ້ອຍປະສານໄວ້ໝົດແລ້ວ ຄັນວ່າບໍ່ເອົາ ແລ້ວກໍຊິແມ່ນໄດ້ໄປເຮັດໃບອັນພັກເຊົາ ໄປເອົາໃບຢັ້ງຢືນເຮັດໃບພັກເຊົາຊົ່ວຄາວຊັ້ນເດ້ ມັນໄດ້ໄລຍະ 3 ເດືອນ 6 ເດືອນ 1 ປີເດ້ ຖືວ່າບໍ່ແມ່ນຄົນອັນ ການສະຖານະການຢູ່ນີ້ກໍຊິແມ່ນບໍ່ໄດ້ຢູ່ກັນແບບຜົວເມຍເດ້ ຈະບໍ່ເປີດເຜີຍບໍ່ໄດ້ອີກເດ້. ຄັນຊັ້ນ ຄັນຢາກຢູ່ແບບຜົວເມຍກໍໃຫ້ອ້າຍຕັດສິນໃຈວ່າເປັນຈັ່ງໃດ ແລ້ວກໍມື້ນີ້ກໍກຽມ ກໍຂຶ້ນເອົາລົດນ້ອງນີ້ແຫຼະໄປ ນ້ອງຈະໄປສົ່ງ. ອັນນີ້ແຫຼະຄວາມເບິ່ງແຍງນະ ຄັນໄປຢູ່ນຳຜູ້ອື່ນແມ່ ເຂົາປ່ອຍໃຫ້ໄປຜູ້ດຽວນີ້ ເຮັດຈັ່ງໃດ? ຂັບລົດໄປຜູ້ດຽວກໍບໍ່ເປັນ ອີ່ຫຍັງຕ່າງ ອັນນີ້ແຫຼະຄວາມເຮົາອາໄສນຳກັນແລ້ວ ເຮົາເພິ່ງພາອາໄສກັນແລ້ວ ກໍຕ້ອງເບິ່ງໃຫ້ສຸດທີ່. ອັນທີໜຶ່ງກໍຈະເປັນອັນນີ້ວຽກງານນະ ອັນທີໜຶ່ງ ອັນທີສອງບັດນີ້ ນ້ອງຈະຂໍສອນກ່ອນຊະເນາະ ຂໍສອນກ່ອນ ຖ້າວ່າມັນເກີດ ຖ້າເຮົາເກີດເປັນຜົວເມຍ ຖ້າວ່າເກີດຢູ່ນຳກັນເປັນພີ່ເປັນນ້ອງກັນ ຖືວ່າເກີດຂຶ້ນມາແລ້ວ ນ້ອງກໍຊິເບິ່ງແຍງອີ່ຫຍັງຕ່າງ ຄັນວ່າ ໂອ້ ໃນຕໍ່ໜ້າກໍຊິໄດ້ມອບໃຫ້ອ້າຍແຫຼະ ທຸກສິ່ງທຸກຢ່າງນີ້ນະ ເບິ່ງແຍງຢູ່ພີ້ນະ ແລ້ວນ້ອງກໍຊິໄດ້ໄປຢູ່ຫໍຢູ່ເຮືອນແຫຼະ ກໍດີແຫຼະ ຄັນວ່າມັນ ອັນນີ້ແຫຼະສິ່ງທີ່ນ້ອງຕ້ອງການນະ ສ້າງມາກໍເພື່ອໃຫ້ມີຄົນມາດູແລແທນ ອັນນີ້ແຫຼະ. ຄືບາງຄົນເຫັນອັນວ່ານ້ອງສ້າງມານີ້ ຫວັງຊິກອບໂກຍເອົາເປັນຂອງຕົວເອງ ອັນນັ້ນແຫຼະ ທຸກຢ່າງມັນບໍ່ເຖິງເວລາ ມັນກໍເຮັດຈັ່ງໃດ ມັນບໍ່ມີຄົນມາແທນ ເຮົາກໍຕ້ອງໄດ້ດູແລແທນ. ມາຕໍ່ໄປກໍຝາກຝັງຫັ້ນແຫຼະ ໃຫ້ມັນເປັນຜູ້ທີ່ວ່າເບິ່ງແຍງໃຫ້ດີທີ່ສຸດແຫຼະ. ແລ້ວກໍວ່າເລື່ອງສາວລີ ເລື່ອງພໍ່ຕ້ອງເລື່ອງ ເຈົ້າກໍອາດຈະຮູ້ລະ ນິໄສໃຈຄອຂອງເຂົາເປັນແນວໃດ. ບາງຄັ້ງບາງຄາວມັນບໍ່ໄດ້ຕາມອົກຕາມໃຈກໍອົດເອົາເດ້ ບໍ່ແມ່ນວ່າຊິໄດ້ມາເອົາເຂົ້າມາແລ້ວມີບົດບາດຢູ່ເຕັມທີ່ຄືບັກໄຫຼແລ້ວ ແລ້ວຊິມັນຮ້າຍຊິດ່າຊິຕີເຂົານີ້ ໂອ້ ຂໍນຳເດ້ ຖືວ່າໃຫ້ເຈົ້າຄິດເບິ່ງອັນໝໍໄຫຼນັ້ນແຫຼະ ເອົາມາທຳອິດກໍແບບເຈົ້ານີ້ເດ້ ອືໆເນາະໆນີ້ເດ້ ເຈົ້າໆໂດຍໆ ເຮັດຫຍັງກໍບັກມັນໆ ອະນຸຍາດນະ ອັນຫຍັງເກາະ ທົດສອບໃຫ້ລ້າງຫ້ອງນອກຫ້ອງນ້ຳ ມ້ຽນຄອກມ້ຽນຂີ້ມ້ຽນຫຍັງຕ່າງຫັ້ນນະ ເຮັດວຽກແນວໃດກໍສັບພະປິໄດ້ໝົດທຸກຢ່າງ ບາດໄດ້ບັດໄດ້ໃບມາຢູ່ເປັນທາງການຫັ້ນນະ ເກີດເປັນຄົນລະຄົນແລ້ວບາດນີ້ ອັນໃດກໍເກີດຫ່ວງໃດບາດນີ້ ວ່າເລື່ອງອັນຄົນເຂົ້າຄົນອອກກະໂຕໂຊອີ່ຫຍັງ ເອົ້າ ເບິ່ງຜູ້ໃດມາແລ້ວກໍແມ່ນໜ້າບິດໜ້າບ້ຽວໃສ່ ຈັກເຂົາມາຮ້າຍມາດີ ມີຫຍັງກໍບໍ່ໄດ້ສົນໃຈ ບໍ່ຟັງເຫດຟັງຜົນ ເກີດວ່າເຫັນບໍ່ ຄົນບໍ່ເຂົ້າບໍ່ອອກ ຍ້ອນບັກໄຫຼນີ້ເດ້ ເວົ້າຄວາມໝົດນະ ຊິເວົ້າມື້ນີ້ໃຫ້ຟັງ ເຂົ້າມາປຸບນະ ຂ້ອຍບໍ່ຢູ່ນະ ເວົ້າຮອດຈັ່ງຊີ້ໃດ ຜູ້ໃດເຂົ້າມານີ້ຕ້ອງໄດ້ເສຍເງິນ ໄດ້ບັກໄລ່ນະ ຄວາມມັນບໍ່ດີນະ. ອັນນີ້ລະຂ້ອຍຈະໄປສືບຖາມຄົນທີ່ເຂົາຢາກມາທ່ຽວບ້ານພໍ່ຕົງເລື່ອງນະ ທີ່ມາທີ່ໄປ ເຂົາບໍ່ຢາກເຂົ້າມາ ກໍຍ້ອນບັກໄລ່. ມັນຖາມວ່າຜູ້ລະ 300,000 ພຸ້ນນະ ຜູ້ໜຶ່ງເຂົ້າມາ. ໃນໜ້າທີ່ນີ້ນະເດີ ເຮົາບ້ານພໍ່ຕົງເລື່ອງນີ້ ເຮົາສົ່ງເສີມໃຫ້ຄົນເຂົ້າມາໂລດ. ມາຜູ້ນີ້ເຫັນເຂົາກໍຫຍິບເອົາຂະໜອກຂະໜົມ ຜູ້ນີ້ເຫັນເຂົາຫຍິບເອົາເກືອແປ້ງນົວ ຜູ້ນີ້ເຫັນເຂົາຫຍິບເອົາເຂົ້າເອົານ້ຳໃຫ້ ທຳໄດ້ເຮົາກໍດີໃຈ. ເຮົາເປີດໃຫ້ອັນຄົນມາເຂົ້າມາ ໃຫ້ເຂົາຮູ້ວ່ານີ້ມີພໍ່ຕົງເລື່ອງ. ຄົນເຂົ້າມາ ເຮົາຕ້ອງນົບຕ້ອງກາບ ທັກທາຍສະບາຍດີ ຈະມາດີຫຼືບໍ່ດີກໍຢ່າເດີ. ເຫັນເຂົ້າມາປຶບ ຕ້ອງຍໍມືນົບ ສະບາຍດີພໍ່ ເອີ້ນພໍ່ກໍພໍ່ ເອີ້ນແມ່ກໍແມ່. ມາຫຍັງນໍ ຕ້ອງການຫຍັງນໍ ຖາມຈັ່ງຊີ້ໂລດ. ຄັນເປັນລຸ້ນນ້ອງລຸ້ນນຸ່ງກໍວ່ານ້ອງນຸ່ງລູກຫຼານ ຕ້ອງເຮັດແນວນັ້ນ ຢ່າເຊັດຄືບັກໄລ່ເດັດຂາດເດີ. ອັນນີ້ຕັ້ງສັ່ງສອນກັນໄດ໋ ເສຍບັກໄລ່ນີ້ ມັນຈະໜ້າເງິນທີ່ສຸດໃດ໋. ອັນທີໜຶ່ງ ອັນທີສອງມາ ເລື່ອງເງິນບໍລິຈາກເຂົ້າມານີ້ ມອບໃຫ້ສາວລີ ມັນກໍຂູ່ເອົາໃດ໋ ຂູ່ເອົາໄປເຮັດໃນ ມັນຢາກຊື້ເຄື່ອງອອນລາຍຫຍັງ ມັນກໍຊື້ໃດ໋ ໝໍນີ້ນະ 4-5 ແສນເປັນລ້ານມັນກໍຊື້. ອັນນີ້ແຫຼະ ສາວລີລາວຈະຮັບບໍ່ໄດ້. ໃຫ້ເຂົ້າໃຈວ່າ ເງິນບໍລິຈາກນີ້ເຂົ້າມາປຶບນີ້ ມີເທົ່າໃດຂ້ອຍກໍຊິມອບໃຫ້ເຈົ້າ ຄືກັບເຈົ້າຢູ່ນຳຂ້ອຍເຈົ້າຮູ້ແມ່ນບໍ່? ເງິນບໍລິຈາກມານີ້ ຂ້ອຍບໍ່ເຄີຍວ່າຈະຮັບເອົາແມ່ນນະ ເຈົ້າເຫັນແມ່ນບໍ່? ຄືບາງຄົນວ່າຂ້ອຍນີ້ຕ້ອງການເງິນບໍລິຈາກອີ່ຫຍັງ ຂ້ອຍບໍ່ເອົາດອກ. ມານະ ຂ້ອຍຈະມອບໃຫ້ເຈົ້າ ພວກເຈົ້າຫັ້ນແຫຼະບໍລິຫານ. ລົດກໍຊື້ໄວ້ແລ້ວ ອອກຕະຫຼາດ ຊື້ຂອງຊື້ເຄື່ອງໃນຕໍ່ໜ້ານີ້ ໄປຊື້ເຂົ້ານີ້ ຂ້ອຍຈະເປັນຜູ້ວິ່ງເຕັ້ນວ່າເລື່ອງຫາເງິນຫາຄຳ. ເອົາ ໂອເຄ ອ້າຍ ໄປເອົາເຂົ້າເດີ ມອບເງິນພວກເຈົ້າໄປຊື້ນີ້ ບ່ອນຊື້ເຂົ້າກໍຮູ້ລະ ບ່ອນຊື້ຂອງກິນເຮົາກໍຮູ້ລະ. ສາວລີລະເປັນແນວນັ້ນ ຈັບໃຈຄວາມໃຫ້ມັນໄດ້ ເລື່ອງນິໄສພໍ່ຕົງເລື່ອງນະ. ທີ່ຜ່ານມານີ້ ຈົນຮອດປັດຈຸບັນນີ້ເຈົ້າກໍດີຫັ້ນແຫຼະ ດີທຸກຢ່າງຫັ້ນແຫຼະ ແລ້ວກໍຢາກໃຫ້ມັນຕັ້ງສັ່ງສອນ ບໍ່ໃຫ້ມັນສັ່ງສອນຫຼາຍເທື່ອ ສັ່ງສອນເທື່ອດຽວ. ອີກຢ່າງເຮົາກໍເວົ້າກໍໝົດຊະ ນ້ອງກໍເປັນລຸ້ນນ້ອງລຸ້ນນຸ່ງ ກໍບໍ່ມີສິດດອກທີ່ຈະມາສັ່ງສອນ ແຕ່ກໍດ້ວຍເຫດແລະຜົນ ດ້ວຍທີ່ວ່າການຊີ້ນຳ ດ້ວຍພາລະແລະບົດບາດ ນ້ອງກໍຕ້ອງໄດ້ໂອ້ໄດ້ລົມອ້າຍແນວນັ້ນເນາະ. ຄັນວ່າຜິດພາດຂໍໂທດຂໍອະໄພເດ້ ແຕ່ທີ່ຈິງແລ້ວຕາມໜ້າທີ່ວຽກງານທີ່ຂັ້ນເທິງໄດ້ມອບໝາຍ ນ້ອງກໍຕ້ອງໄດ້ເຮັດ. ເລື່ອງສາວລີເປັນແນວນັ້ນ. ອັນທີສອງມານີ້ ເວົ້າເລື່ອງເອົາໃຈຂອງລາວຫັ້ນ ສິ່ງໃດທີ່ລາວບໍ່ມັກ ບໍ່ຕ້ອງໄປເວົ້າ ສິ່ງໃດທີ່ບໍ່ມັກລະບໍ່ຕ້ອງໄປວ່າ. ອັນທີໜຶ່ງທີ່ສາວລີບໍ່ມັກແທ້ໆເດີ ໜຶ່ງ ບໍ່ຢາກໃຫ້ເວົ້າເລື່ອງຜູ້ສາວເກົ່າ ມີລູກມີເມຍຢູ່ໃສກໍຢ່າ ບໍ່ຕ້ອງເອົາມາອ້າງໃສ່ລາວ. ບໍ່ຕ້ອງເອົາວ່າ ເມຍເຮົາຜູ້ນັ້ນ ຜູ້ສາວເຮົາເຄີຍມີຜູ້ນີ້ ຜູ້ງາມອີ່ຫຍັງຕ່າງ ມາສົມທຽບລາວ ລາວບໍ່ມັກແທ້ໆ. ຄັນເຈົ້າເວົ້າແບບນີ້ໃສ່ນີ້ນະ ປຶບນີ້ ສາວລີລາວຈະປ່ຽນແປງ. ໜຶ່ງ ລາວຈະເລີ່ມຕີຕົວອອກຫ່າງ ລາວຈະບໍ່ປາກ ລາວຈະບໍ່ໂອ້ບໍ່ລົມ ລາວຈະບໍ່ອາບນ້ຳ ລາວຈະຂີ້ຄ້ານຂຶ້ນມາລະເດ້ບາດນີ້. ນິໄສຂອງສາວລີລາວຈະເປັນແນວນັ້ນ. ອັນທີໜຶ່ງ. ອັນທີສອງມາ ບໍ່ຕ້ອງວ່າ ເຈົ້ານີ້ເປັນຄົນປ່າ ເຈົ້ານີ້ອວຍ ເຈົ້ານີ້ແນວນັ້ນນີ້ ບໍ່ໃຫ້ເວົ້າເດັດຂາດ. ເຮົາຕັດສິນໃຈຢູ່ກັບນາງນະ ໃຫ້ຖືວ່າລາວນີ້ເປັນເມຍຄົນດຽວ. ໃຫ້ຄິດວ່າອັນໃດກໍເຍາະແລ້ວ ໂອ້ ນ້ອງຜູ້ງາມເນາະ ຂອບໃຈເດີ ອີ່ຫຍັງຕ່າງ. ເລື່ອງເກົ່າ ເລື່ອງຜົວເກົ່າຂອງລາວຄືກັນ ບໍ່ຕ້ອງເວົ້າ. ລາວຊິມີຜູ້ບ່າວ ລາວຊິມີປະຫວັດສາດ ລາວຊິມີລາຄີ ລາວຊິມີໃຜມີຫຍັງກໍຢ່າ ລາວຊິມີລູກຫຼາຍຄົນຫຍັງກໍແຕ່ ມັນຊີວິດຂອງລາວ. ເຮົາຍອມຮັບໄດ້ ແລ້ວເຮົາຕ້ອງມາຫາ ຕ້ອງທຳໃຈເດ້. ອັນນີ້ແຫຼະນ້ອງຈຶ່ງຢາກລົມວ່າ ຄັນວ່າບໍ່ຢາກໃຫ້ມີບັນຫາໃນບັ້ນປາຍ ຄັນວ່າໜຶ່ງນີ້ເດີ ສາວລີນີ້ນະ ຄັນວ່າລາວບໍ່ຢູ່ ວ່າສົມມຸດໃນຕໍ່ໜ້າເນາະ ຄັນວ່າເຈົ້າເຮັດຜິດໃຈອີ່ຫຍັງຕ່າງໆ ບາດໜຶ່ງເກີນຮ້າຍເກີນຕີຄືບັກໄລ່ ຜົນຕາມມາກໍຄືແນວນັ້ນແຫຼະ ຄຸກຢ່າງດຽວເດີ. ອັນໜຶ່ງຄຸກ ເພາະວ່າເຂົາເປັນຄົນຂອງຂັ້ນເທິງຂອງພັກຂອງລັດເດ້. ອັນໜຶ່ງຄຸກ ອັນສອງມາກໍຄືວ່າໄດ້ໜີ ກະຢ່າມັນ ບໍ່ໃຫ້ມັນຮອດຂັ້ນຕອນຄືບັກໄລ່ເດີ. ບັກໄລ່ນັ້ນທັບຕີ ເຮັດໃຫ້ເຂົາເສຍໃຈ ເຮັດເຂົາຢ້ານນີ້ ເຫັນບໍ່? ເຂົາຕ້ອງເລື່ອງສະໄປຍ້ອນບັກໄລ່ເດ້. ທຳອິດນີ້ມາ ໂອ້ ຄືເຈົ້າເຫັນນີ້ ມາທຳອິດເນາະ ຄົນຫຼາຍ ເຮັດຫຍັງກະມ່ວນ ບາດສຸດທ້າຍມາພັງຍ້ອນບັກໄລ່ຫັ້ນ ຈົນໄດ້ຂັ້ນເທິງລົງມາແກ້ ເຮັດບົດບັນທຶກ ກໍຍັງບໍ່ປ່ຽນ ກໍຈົນວ່າຂັ້ນສຸດທ້າຍກໍໄປຕາຍຢູ່ຄຸກ. ອັນນີ້ບໍ່ແມ່ນວ່າເລື່ອງຫຼິ້ນເດ້ ອ້າຍເຟືອງເດີ ບໍ່ແມ່ນເດັກນ້ອຍເວົ້າກັນໃດ໋ ຄືເຈົ້າເຫັນນັ້ນແຫຼະ. ເຈົ້າເມືອງເຈົ້າແຂວງ ສູນກາງຫຍັງເຂົາກໍມາໂອ້ລົມ ມີທຸກຂະແໜງການ ຢ່າໃຫ້ມັນພາດ. ກໍຖືວ່າຊີວິດຂອງເຈົ້ານີ້ ຂໍໃຫ້ເປັນຂັ້ນຕອນສຸດທ້າຍຂອງຊີວິດຊະ ຂໍໃຫ້ໄດ້ມາຕັດສິນໃຈ ຄັນວ່າເຈົ້າຊິຕັດສິນໃຈມາຢູ່ນຳເຜົ່າຕົງເຫຼືອ ກໍຕັດສິນໃຈແທ້ໆ ຕັດສິນໃຈແຕ່ຕອນລົມນີ້ ໂອ້ລົມກັນຈັ່ງຊີ້ໃດ໋ ຄັນມີຫຍັງຜິດພາດ ຄັນວ່າ ໂອ້ ໃນຕອນໜ້າ ຄັນວ່າບໍ່ຄົມຫາຍບໍ່ເຂົ້າຫາ ຄັນວ່າ ໂອ້ ບໍ່ມັກແຫຼະ ອີ່ຫຍັງຕ່າງ ຂ້ອຍກະຢູ່ນຳບໍ່ໄດ້ ອີ່ຫຍັງຕ່າງ ກໍເວົ້າກັນດີໆເດີ ເວົ້າກັນດີໆ ເປັນຕາໜີອອກຈາກ ກໍໃຫ້ມັນໜີອອກຈາກ ບໍ່ໃຫ້ມັນໄດ້ໄປຢູ່ຄຸກຄືບັກໄລ່ວ່າຊັ້ນຊະ ໃຫ້ມັນຕາຍຄື ຄຸກເຈົ້າກໍເຄີຍເຂົ້າມາແລ້ວ ເຈົ້າຮູ້ຕິວ່າເຂົ້າຄຸກມັນທຸກ ຫຼື ສະບາຍ? ຈັກເທື່ອລະເຂົ້ານະ? ເທື່ອດຽວ ແນ່ ເທື່ອດຽວ ນັ້ນແຫຼະ ອັນນີ້ກໍຖືວ່ານ້ອງ ຂະໜາດວ່ານ້ອງກໍມີແຕ່ຮູ້ໃນນຳກົດໝາຍຊື່ ນ້ອງກໍບໍ່ໄດ້ປະຕິບັດຄືອ້າຍເດ້ ຊັ້ນໃດກໍອ້າຍໄດ້ເຂົ້າໄປແລ້ວຊິຮູ້ແຫຼະວ່າມັນເປັນຈັ່ງໃດຄຸກເນາະ ມັນສະບາຍ ຫຼື ທຸກຫັ້ນນະ ສະນັ້ນແຫຼະ ກໍພໍມັນເປັນຕື່ມ ຄັນຊັ້ນກໍຊິມີແຕ່ໄປໂອ້ລົມເບິ່ງສາວລີຕື່ມ ໂອ້ລົມເບິ່ງສາວລີແລ້ວ ແລ້ວກໍດີແທ້ກໍບອກໃຫ້ລາວຂຶ້ນມາພີ້ແຫຼະ ເພາະຢູ່ລຸ່ມມັນກໍເນື່ອງນັ້ນເດ້ ມາໂອ້ລົມກັນ ມາແນວນັ້ນແຫຼະ ຖືວ່າຫຼັງຈາກໂອ້ລົມກັນ ດຽວນີ້ຫັ້ນຍັງບໍ່ຂາດເທື່ອເດ້ ຍັງຊິລົມເບິ່ງສາວລີເນາະ ຄັນວ່າ ໂອ້ ສາວລີວ່າ ແນວໃດກໍເອົາແຫຼະອ້າຍ ອີ່ຫຍັງຕ່າງແລ້ວກໍຊິແມ່ນ ກຽມເຄື່ອງເຮົາມື້ນີ້ ກໍຊິໄດ້ໂທຫາພີ່ນ້ອງຫັ້ນແຫຼະ ພວກເຈົ້ານະມີໃຜ ແລ້ວນັດມື້ໃດ ມື້ໃດທີ່ວ່າເປັນພວກເຈົ້າພ້ອມກໍ ເພາະອາທິດໜ້ານີ້ເຮົາກໍຊິໄດ້ໄປອັນວຽງຕື່ມນີ້ ພາຍໃນອາທິດນີ້ໃຫ້ມັນເກີດ ເບິ່ງມື້ວັນ ມື້ໃດເປັນມື້ມົງຄຸນວະ ມື້ວັນທິດເດີ ວັນທິດ ມື້ວັນທິດ ເພາະມີວັນເສົາ ມື້ນີ້ກໍເປັນມື້ວັນພະຫັດລະ ມື້ວັນສຸກບໍ່ທັນລະຕິ ດຽວຄັນທັນມື້ອື່ນແຮ່ງດີເດ້ ເຂົ້າພຸ້ນນະ ຄັນຕົວເອງໄປວ່າເຂົາມາ ເຂົາກໍມາ ຫຼືໄປແລ້ວເອົາເຂົາມານຳເລີຍບໍ? ເຮັດອັນນັ້ນກໍໄດ້ ເຂົາບໍ່ມີລົດ ເອົາໄປແລ້ວເຂົາມາເລີຍກໍໄດ້ ເອົາພີ່ນ້ອງຫັ້ນຈັກ ສາມສີ່ຄົນ ປະມານສາມສີ່ຄົນກໍໄດ້ແຫຼະ ມາຫຼາຍມັນກໍເປືອງຂອງຢູ່ຂອງກິນ ມາພໍແຕ່ເປັນອັນສັກຂີພິຍານເຈົ້າຫັ້ນ ເອົາແມ່ວອນຫັ້ນມາແດ່ກໍໄດ້ ຮະ ມາ ຈັບມືແດ່ ຢ່າຊ່ວຍເປັນຄືບັກໄລ່ເດີ ໂອ້ ບໍ່ເຮັດແລ້ວ ຄົນມານີ້ເປັນຕົວແທນເດ້ ຕ້ອງຄືນ້ອງລົມຫັ້ນແຫຼະ ເຮັດແນວນັ້ນບໍ່ມີຜົນມີປະໂຫຍດຫຍັງ ແນວນັ້ນແຫຼະ ຈຸດຈົບຂອງອັນ ຄືບັກໄລ່ເນາະ ກໍສອນອັນນີ້ເດ້ ກໍອື້ເນາະໆ ເຈົ້າໆ ໂດຍໆ ເດ້ ແຕ່ວ່າຂໍໃຫ້ເປັນຄົນສຸດທ້າຍຊະ ທີ່ວ່າຂ້ອຍໄດ້ສອນ ທີ່ວ່າລຸ້ນອ້າຍຫັ້ນນະ ລາວບໍ່ຄິດອະນາຄົດ ລາວບໍ່ຄິດຫຍັງ ທີ່ສຳຄັນທີ່ນ້ອງເປັນຫ່ວງຫັ້ນ ຄືອັນອື່ນເນາະ ນ້ອງກໍດີໃຈແຫຼະ ການເຮັດວຽກເຮັດງານ ການດູແລ ການໃກ້ຊິດຕິດແທດ ການໃຫ້ຄວາມອົບອຸ່ນ ນ້ອງກໍບໍ່ແມ່ນນ້ອງບໍ່ເບິ່ງເດ້ ນ້ອງກໍເບິ່ງເນາະ ແລ້ວກໍທຸກຢ່າງມັນກໍໂອເຄແລ້ວ ເຮັດແນວນັ້ນແຫຼະ ອັນແນວໃດຊິດີຊິງາມ ແນວໃດຊິຊວນເຂົາເຮັດວຽກເຮັດງານໄດ້ ກໍຖືວ່ານ້ອງກໍຊົມເຊີຍ ແຕ່ວ່າອັນດຽວຫັ້ນແຫຼະ ເລື່ອງເອົາໃຈສາວລີຫັ້ນແຫຼະ ໜຶ່ງ ເລື່ອງປະຫວັດຂອງເຈົ້າ ປະຫວັດຂອງລາວ ບໍ່ໃຫ້ມາຂຸດຄົ້ນ ຖືວ່າຖິ້ມໄປນຳນ້ຳ ປ່ອຍໄປນຳການເວລາ ຖິ້ມໄປນຳໄຟ ກໍໄຫຼໄປນຳນ້ຳຫັ້ນເດ້ ບໍ່ຕ້ອງເອົາມາຟື້ນຄືນ ຄັນມາຟື້ນຄືນ ຄັນວ່າຄຽດນີ້ ຄັນໄດ້ໃບສູ່ຂໍແຕ່ງງານອີ່ຫຍັງຕ່າງ ຄັນສາວລີລາວຄຽດລາວໜີປ່າ ເຮົາກໍຈະເປັນອັນນີ້ຄືກັນ ເຮົາບໍ່ໄດ້ຢູ່ນີ້ເດ້ ທຸກຢ່າງເຮົາຢູ່ເພາະອັນບາລະມີຂອງອັນພໍ່ທອງເຫຼືອງຊື່ໆເດ້ ເຮົານະ ຄືອ້າຍເຂົ້າໃຈແຫຼະ ຄືນ້ອງລອດເດ້ ນ້ອງມີຫ້ອງມີເຮືອນຢູ່ເດ້ ອ້າຍຊິໄປຢູ່ໃສເອົາ ອ້າຍຄິດແນວນັ້ນແຫຼະ ອ້າຍມາຢູ່ຊ່າງນີ້ກໍຄິດວ່ານີ້ເປັນເຮືອນເປັນບ້ານຂອງອ້າຍເດ້ ທຸກຢ່າງດິນດອນຕອນຫຍ້າ ຍົກໃຫ້ພວກອ້າຍ ຍົກໃຫ້ພໍ່ທອງເຫຼືອງ ຖາມວ່າມູນຄ່ານີ້ຫຼາຍບໍ່ ທີ່ວ່າພາກລັດຂັ້ນເທິງເພິ່ນສົ່ງມາໃຫ້ເຮົາພັດທະນານີ້ ຄັນເຮົາເຮັດໄດ້ເປັນຂອງເຮົາ ຄັນເຈົ້າຢູ່ເຈົ້າເຮັດກໍເປັນຂອງເຈົ້າໄປເລີຍກໍແລ້ວເດ້ ຖືກຕ້ອງ ຕໍ່ໄປກໍມີລູກມີເຕົ້າແດ່ ຂຶ້ນເປັນບ້ານເປັນເຮືອນ ດຽວນີ້ກໍສ່ຳຈະໄດ້ລູກຜູ້ໜຶ່ງແລ້ວເດ້ ດຽວນີ້ ມາທົດແທນຄືລູກລ້ຽງກໍສ່ຳກັບລູກເຮົາແຫຼະ ໂອ້ ສ່ຳລູກຕົວເອງແຫຼະ ເຮົາລ້ຽງມາຈົນຈັ່ງຊີ້ແຫຼະ ຈົນເອົາຊີວິດລອດມາໄດ້ກໍສ່ຳກັບລູກເຮົາ ໃຫຍ່ມາເຂົາກໍເອີ້ນເຮົາເປັນພໍ່ ເຂົາບໍ່ເອີ້ນອື່ນເດ້ ແມ່ນບໍ່ ດຽວນີ້ບັກຍົງ ອີຈອມນີ້ ເຂົາກໍເອີ້ນພໍ່ໝົດແຫຼະແມ່ນບໍ່? ແມ່ນ ພໍ່ເຟືອງ ໂອ້ ພີ່ນ້ອງ ບ່າວບຸນນຳກໍດີໃຈໄດ້ຍິນອັນລູກຊາຍຍົງຫັ້ນເອີ້ນພໍ່ເຟືອງ ເອີ້ນພໍ່ ພໍ່ເດ້ພີ່ນ້ອງ ບໍ່ແມ່ນເອີ້ນບ່າວເຟືອງຄືແຕ່ກີ້ເດ້ ແຕ່ກີ້ຄືວ່າແຫຼະ ເຮົາທຳຕົວບໍ່ເປັນຜູ້ໃຫຍ່ ທຳຕົວບໍ່ເປັນທີ່ວ່າເຂົານັບຖື ເຂົາກໍບໍ່ນັບຖື. ດຽວນີ້ເຂົານັບຖືແລ້ວ ກໍຕ້ອງໃຫ້ມັນເປັນພໍ່ທີ່ເປັນພໍ່ແທ້ໆ ເປັນພໍ່ທີ່ເຂົາເຊື່ອຖືໄດ້ ເຫັນບໍ່? ດຽວນີ້ເຂົາໄປປ່າເຂົາກໍບໍ່ຢາກໄປ ຢູ່ນຳພໍ່ ໄປຕະຫຼາດໄປໃສກໍພໍ່ລຸກໄປນຳໄດ້ ອີ່ຫຍັງຕ່າງໆນີ້. ອີ່ຈອມຄືກັນ ເບິ່ງແຍງຄືກັບລູກສາວຕົວເອງ ບໍ່ໃຫ້ຄິດແນວນັ້ນ ບໍ່ໃຫ້ຄິດແນວນີ້. ໂອ້ ອີ່ມຸກ ພໍ່ທອງເລື່ອງກໍຄິດວ່າເປັນລູກເປັນຫຼານ ຄິດວ່າເປັນພີ່ນ້ອງເຮົາ. ເຮົາມາເປັນຜູ້ນຳຢູ່ນີ້ ເຮົາຕ້ອງຍຶດຖືຜູ້ນຳໃຫ້ມັນທ່ຽງທຳ ແລະ ແນ່ນອນທີ່ສຸດເດ້. ຄືອ້າຍໄປຢູ່ນຳນ້ອງນີ້ ອ້າຍຮູ້ແມ່ນບໍ່ ນ້ອງເປັນຄົນທີ່ແບບໃດ? ນີ້ ຫຼາຍຄົນທີ່ວ່າຂ້າງນອກວ່ານ້ອງເປັນຄົນບໍ່ດີແນວນັ້ນແນວນີ້ ອ້າຍມາຢູ່ອ້າຍຮູ້ ແນວນີ້ແຫຼະ. ຄັນເຮົາບໍ່ດີນະ ພໍ່ທອງເລື່ອງເຂົາບໍ່ຢູ່ນຳເຮົາ. ແມ່ນແທ້. ເຂົາເປັນຄົນສັດຊື່ເດ້. ຄັນເຮົາຕົວເອງບໍ່ຮັກເຂົາ ເຂົາກໍບໍ່ຢູ່. ແນວນັ້ນຫັ້ນແຫຼະ. ອັນນີ້ແຫຼະ ການເວລາເປັນທາງພິສູດໝາ ເວລາພິສູດຄົນ. ທຸກຄົນມັນຈະໄປດີຫຼືບໍ່ດີ ມັນກະຂຶ້ນກັບການກະທຳ. ບາບບຸນຄຸນໂທດມັນມີຕົວຈິງ. ທຸກສິ່ງທຸກຢ່າງເຮົາເຮັດອັນໃດມັນໄດ້ອັນນັ້ນ. ນີ້ແຫຼະ ຕ່າງແຕ່ມັນມາຊ້າຫຼືມາໄວເທົ່ານັ້ນ. ແຕ່ໃຫ້ອ້າຍຈື່ເດີ ການທຳດີມັນຈະທຳຊ້າທີ່ສຸດເດີ. ມັນຈະເຫັນຜົນຊ້າ ເຮັດໄດ້ ແຕ່ມັນຈະເຫັນຜົນຊ້າ ແລ້ວກໍເຮັດຍາກອີກ. ໃຫ້ອ້າຍເຂົ້າໃຈແນວນັ້ນ ການທຳດີນະ. ການທຳຊົ່ວນີ້ເຮັດງ່າຍ ເຮັດຍາມໃດກໍໄດ້ ແລ້ວກໍເຫັນຜົນໄວທີ່ສຸດ. ອ້າຍເຂົ້າໃຈແນວນັ້ນ. ຮະ ຈັ່ງຊັ້ນແຫຼະເດີ. ໄປ ຈັກໜ້ອຍກໍຊິໄປຫາອັນສາວລີຫັ້ນເນາະ. ໃຫ້ນ້ອງລົງໄປ ຫຼືວ່າຈະໃຫ້ລາວຂຶ້ນມາຫວາ? ໂອ້ ລາວຂຶ້ນມາ ເນາະ ຂຶ້ນມາແລ້ວໃຫ້ລາວອຸ້ມລູກຂຶ້ນມາຜູ້ດຽວເລີຍເດີ. ຈະບໍ່ໃຫ້ອັນ ແລ້ວເຈົ້າໄປນີ້ກໍບໍ່ຕ້ອງອັນ ບໍ່ຕ້ອງວ່າ ບໍ່ຕ້ອງຂູ່ລະໄດ໋ມຶງ. ອັນນ້ອງຖາມອັນແນວໃດ ບັງຄັບອີ່ຫຍັງຕ່າງ ເຈົ້າຕ້ອງເວົ້າແນວນັ້ນ ບໍ່ໃຫ້ເວົ້າ ມີແຕ່ວ່າຊີ້ວ່າ ອັນນັ້ນ ນ້ອງ ອັນນ້ອງບຸນນຳບໍ່ຂຶ້ນໄປຫາ ມີວຽກຫຍັງຫັ້ນແຫຼະ ໄປ ອ້າຍໄປລະ ອັນນັ້ນນະເດີ. ເອົາອັນຮູບ ບໍ່ ເຮົາໄດ້ໄປນຳກັນ. ບໍ່ຖ້າຈຳເປັນ ເຮົາຈະໄດ້ໄປນຳກັນເດ້ ກັນ ແຕ່ວ່າລອງລຸ້ນເບິ່ງສາວລີກ່ອນ. ພີ່ນ້ອງ ນັ້ນແຫຼະເນາະ ພີ່ນ້ອງເອີຍ ໄດ້ໂອ້ລົມກັນຈັ່ງຊັ້ນ. ບ່າວບຸນນຳຊິໄດ້ຂໍມອຍໄປພີ່ນ້ອງເນາະ. ກ່ອນປິດຄລິບແລ້ວຊິຂໍມອຍໄປ ຈະໄດ້ຟັງເບິ່ງວ່າລາວຊິບັງຄັບ ລາວຊິຂູ່ສາວລີບໍ່ ຫຍັງຕ່າງ. ພີ່ນ້ອງເນາະ ຈັ່ງຊັ້ນພີ່ນ້ອງ ວ່າກັນຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.